ກສ ແຂວງບໍ່ແກ້ວ ປະກາດຫາເຈົ້າຂອງລົດກະບະວີໂກ້ສີປອນເງິນ ທີ່ຈອດຖິ້ມໄວ້ແຄມທາງ ກຳນົດ 30 ວັນ, ຖ້າກາຍກຳນົດຈະຮິບເປັນຂອງລັດ. ກອງບັນຊາການ ປກສ ແຂວງບໍ່ແກ້ວ ອອກແຈ້ງການວັນທີ 10 ພະຈິກ 2025 ວ່າ ແຈ້ງມາຍັງບັນດາພະແນກການ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນ, ພໍ່ຄ້າຊາວຂາຍ, ຊາວຕ່າງປະເທດຢູ່ໃນແຂວງບໍ່ແກ້ວ ແລະ ຕ່າງແຂວງຊາບວ່າ ໃນຄ່ຳວັນທີ 20 ກັນຍາ 2025 ທາງເຈົ້າໜ້າທີ່ຕຳຫຼວດ ປກສ ແຂວງບໍ່ແກ້ວ ໄດ້ພົບເຫັນລົດກະບະຍີ່ຫໍ້ໂຕໂຍຕ້າລຸ້ນວີໂກ້ແຊມສີ່ປະຕູ ສີປອນເງິນ ບໍ່ຕິດປ້າຍທະບຽນ ທີ່ຈອດຖິ້ມໄວ້ຢູ່ແຄມທາງ ຂອບເຂດບ້ານດອນທາດ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ເຂດພະເຈົ້າໃຫຍ່ ແຕ່ບໍ່ເຫັນຜູ້ຂັບຂີ່ ຫຼື ເຈົ້າຂອງລົດ. ຈາກນັ້ນ ເຈົ້າໜ້າທີ່ຈຶ່ງໄດ້ນຳເອົາລົດຄັນດັ່ງກ່າວມາປົກປັກຮັກສາໄວ້ຢູ່ກອງບັນຊາການ ປກສ ແຂວງບໍ່ແກ້ວ. ຖ້າຫາກແມ່ນລົດຂອງພາກສ່ວນໃດ ຫຼື ບຸກຄົນໃດເປັນເຈົ້າຂອງ ແມ່ນໃຫ້ນຳເອົາເອກະສານທີ່ກ່ຽວຂ້ອງມາຢັ້ງຢືນເອົານຳເຈົ້າໜ້າທີ່ ປກສ ແຂວງບໍ່ແກ້ວ ຕາມໂມງລາຊະການ ພາຍໃນກຳນົດ 30 ວັນ ເລີ່ມແຕ່ວັນທີ 12 ພະຈິກ 2025 ຫາວັນທີ 11 ທັນວາ 2025. ຖ້າກາຍກຳນົດເວລາດັ່ງກ່າວ ແມ່ນຖືວ່າສະຫຼະສິດ ແລະ ຈະຖືກຮິບເປັນຂອງລັດ.